ເອົາ ສະບາຍດີທຸກຄົນເນາະ. ຕອນນີ້ກໍຢູ່ເຮືອນເນາະ ບໍ່ໄດ້ໄປໃສ ເພາະວ່າຝົນຕົກຫຼາຍທຸກຄົນ ເພາະ FC ຫຼາຍຄົນ. ຕອນນີ້ກໍມາເປີດວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ມາເດີນທາງຊົນນະບົດຄືເກົ່າໃນມື້ນີ້ເດ້. ເພາະວ່າມື້ນີ້ກໍມີໂອກາດຂອງແດດບໍ່ແດດເນາະ ແຕ່ຄຶ້ມໆໜ້ອຍດຽວເນາະ ເພາະຟ້າຝົນກໍບໍ່ຄ່ອຍໄດ້ດີ. ເອົາ ຈັ່ງໃດກໍຝາກຕິດຕາມໃຫ້ທຸກຄົນໄດ້ເບິ່ງໄດ້ຊົມຄລິບນີ້ ກໍລິງກໍໄດ້ເປີດວິດີໂອ ກ່ອນອື່ນໃນ ຢູ່ໃນເຮືອນໃນຊານ ກໍບໍ່ຄ່ອຍໄດ້ໄປໃສ ເພາະວ່າຝົນຕົກ ຟ້າຝົນບໍ່ຄ່ອຍໄດ້ດີ ທາງກໍລຳບາກລຳບົນເດ້. ເພາະວ່າຂ້ອຍກໍບໍ່ຄິດວ່າບໍ່ຢາກມາແຖວຊົນນະບົດ ເພາະວ່າທາງກໍບໍ່ຄ່ອຍໄດ້ດີ ເພາະວ່າທາງນີ້ກໍມີແຕ່ຝົນຕົກຫຼາຍ ເພາະມີຂີ້ຕົມແດ່ ແລ້ວກໍມີອຸປະສັກແດ່ ການໄປມາຫາສູ່ນີ້ກໍມີແຕ່ຝົນຟ້າອາກາດບໍ່ຄ່ອຍໄດ້ດີ ກໍຝົນຕົກໃສ່ກໍຄືວ່າປຽກຫຼາຍເດ້ທຸກຄົນ. ຕອນນີ້ກໍຢູ່ເຮືອນຢູ່ຊານ ກຳລັງເປີດຄລິບເປີດພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ລົດຈັກກໍຢູ່ເຮືອນເດ້ ເພາະວ່າແຖວນີ້ສ່ວນຫຼາຍເຂົາເຈົ້າໄດ້ລັກໄດ້ລອຍເດ້ ຫຼາຍໆຄົນເຂົາລັກລົດລັກຫຍັງ. ເອົາ ຂໍຕິດຕາມນຳກັນທຸກຄົນ ເພາະຄລິບນີ້ກໍຄືວ່າດົນໆເທື່ອໜຶ່ງເດ້ ໄປເລາະຊົນນະບົດກ່ອນ. ອັນນີ້ເປັນຢູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດ ເພາະວ່າດົນໆເທື່ອໜຶ່ງໄດ້ເລາະຊົນນະບົດ ເຂົາເຈົ້າສ່ວນຫຼາຍຟ້າຝົນບໍ່ຄ່ອຍໄດ້ດີເດ້ ເພາະວ່າມື້ນີ້ກໍມີໂອກາດຂອງຟ້າຝົນກໍມືດຄຶ້ມທຳມະດາ ຝົນກໍບໍ່ຄ່ອຍໄດ້ຕົກ ແຕ່ມື້ວານນີ້ ມື້ຄືນນີ້ກໍຕົກຫຼາຍທຸກຄົນເລີຍ. ອັນນີ້ແມ່ນໝູ່ບ້ານນີ້ແມ່ນໝູ່ບ້ານຊົນນະບົດ ຫ່າງຈາກຕົວເມືອງ ຫ່າງໄກສອກຫຼີກ ແລ້ວກະເຂດດອຍປ່າເດ້. ເພາະວ່າໝູ່ບ້ານນີ້ເຂົາເຈົ້າໄດ້ຢູ່ດຳລົງຊີວິດຕາມດອຍຕາມປ່າ ບໍ່ຄ່ອຍໄດ້ເຫັນເມືອງເຫັນແຂວງນະ ບໍ່ຄ່ອຍໄດ້ໄປເມືອງໄປແຂວງ ເພາະວ່າໝູ່ບ້ານນີ້ໝູ່ບ້ານລຶບລັບ ແຄມຕາມດົງປ່າ ເຂດສະບານ ເມືອງນອງ ແຂວງສະຫວັນນະເຂດ. ຕອນນີ້ບ່າວລິງກໍຍັງຢູ່ເມືອງນອງ ແຂວງສະຫວັນນະເຂດເດ້ ເພາະວ່າຖ່າຍຄລິບຖ່າຍພາບ ເກັບວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມວິຖີຊີວິດຂອງຊົນນະບົດ. ອັນນີ້ເຂົາເຈົ້ານີ້ກຳລັງໄປໄຮ່ໄປນານະ ເຮັດໄຮ່ເຮັດສວນ ເພາະວ່າທາງນີ້ທາງເຂົາເຈົ້າໄດ້ໄປຮອດພູພຸ້ນ. ເອົາ ຕອນນີ້ກໍໄປເລາະຊົນນະບົດໄດ້ ໃນໝູ່ບ້ານໃນຊົນນະບົດ ເພາະວ່າກຳລັງຊິອອກແດດແລ້ວກະ. ນີ້ໝູ່ບ້ານໃນຊົນນະບົດ ສປປ ລາວ ໃນອອບເຂດອ້ອມຂ້າງເຂດເມືອງນອງ ແຂວງສະຫວັນນະເຂດ. ອັນນີ້ໜ້າທາງບ່ອນເຂົາເຈົ້າໄດ້ໄປຕັກນ້ຳ ອາບນ້ຳ ປະມານຕອນແລງກະຕອນເຊົ້າ ເຂົາເຈົ້າໄດ້ດຳລົງຊີວິດໄປໄຮ່ໄປນາ ທາງນີ້ມັນສູ່ເຮັດວຽກເຮັດງານ ເຮັດສວນ. ໄປທຸກຄົນ ໄປຕິດຕາມນຳກັນ ໄປເບິ່ງນຳກັນ ໄປລຸ້ນນຳກັນ ບ່ອນສະຖານທີ່ເຂົາເຈົ້າໄດ້ຕັກນ້ຳ ອາບນ້ຳໃນໝູ່ບ້ານນີ້. ປະມານຊ່ວງແລງໆນີ້ກະ ເອົາ ເຊົ້າໆນີ້ເຂົາເຈົ້າໄດ້ໄປໄຮ່ໄປສວນແລ້ວເດ້. ປະມານ ຂ້ອຍອັບເດດມື້ນີ້ກະ 9 ໂມງປາຍ. ອັນນີ້ທາງໝູ່ບ້ານນີ້ ເຂົາເຈົ້າໄດ້ສູ່ດຳລົງຊີວິດຂອງເຂົາເຈົ້າໄດ້ຕັກນ້ຳ ແລ້ວກະສູ່ຫາຢູ່ຫາກິນ ຫາໜໍ່ໝອກໜໍ່ໄມ້. ທາງນີ້ມັນຂຶ້ນພູຜາປ່າດົງເດ້ ທົ່ງພຽງທຽງງາມໃນທຳມະຊາດ. ເພາະວ່າໝູ່ບ້ານນີ້ກະໝູ່ບ້ານລຶກລັບ ແຄມປ່າດອຍທີ່ສຸດໃນຊົນນະບົດ. ໃຫ້ FC ຝັ່ງໄທຝັ່ງລາວກະເອັນດູນຳກັນ ຕິດຕາມນຳກັນ. ເພາະພາກສ່ວນນີ້ແມ່ນພາກສ່ວນເຂົາເຈົ້າໄດ້ຫຼິ້ນໂທລະສັບພຸ້ນ ເພາະວ່າບ່ອນພາກນີ້ມັນມີສັນຍານອິນເຕີເນັດ ແລ້ວມີສັນຍານຢູທູບ. ໂອ້ ເອົາ ໝູ່ບ້ານນີ້ເຂົາເຈົ້າໄດ້ ຊີວິດຂອງເຂົາເຈົ້າກໍແບບນີ້ແຫຼະ. ໄປ ຕອນນີ້ກະເລາະຊົນນະບົດໄດ໋ ເພ ພໍ້ດົນໆເທື່ອໜຶ່ງເດ້ທຸກຄົນ. ນີ້ບ່ອນມີສັນຍານອິນເຕີເນັດ ມີສັນຍານໂທ ບ່ອນຈຸດນີ້ເລີຍ ເປັນຈຸດເປັນບ່ອນ. ເອົາຂີ້ກະເດືອນຂຸດ ແລ້ວກະໄປເຖິກເບັດ ຕົວເລັກນ້ອຍ. ອັນນີ້ເປັນງົວຂອງຊາວບ້ານ ເຂົາເຈົ້າໄດ້ລະແບບນີ້ເລີຍ ເພາະວ່າຍັງນ້ອຍ ເຂົາເຈົ້າໄດ້ລະເດ້ ມັນໃຫຍ່ມາແລ້ວ ເຂົາເຈົ້າບໍ່ໄດ້ລະ. ເພາະວ່າໝູ່ບ້ານນີ້ເຂົາເຈົ້າໄດ້ໄປໄຮ່ໄປນາບາດເດ້ ຊ່ວງ 7-8 ໂມງ 9 ໂມງ ເຂົາເຈົ້າໄດ້ໄປ ເພາະວ່າເຂົາເຈົ້າໄດ້ເດີນທາງແຕ່ເຊົ້າໆເດ້. ເພາະສວນຜັກນີ້ແມ່ນສ່ວນຫຼາຍໄກ່ ງົວຄວາຍເຂົາເຈົ້າໄດ້ປ່ອຍແບບນີ້ເລີຍ. ໂຕ ເອົາໆໆ ທຸກຄົນເດີ ສວນຜັກນີ້ແມ່ນແຕ່ລາວເຂົ້າເດ້ ພໍໜຶ່ງ ສອງ ສາມ ສາມຫຼັງນີ້ເຂົາເຈົ້າໄດ້ມີເຂົ້າມີຫຍັງກັນ ກະມີແຕ່ໃສ່ຢູ່ໃນເລົ້າເດ້ ເພາະວ່າເລົ້າເຂົ້ານີ້ມັນມີປະໂຫຍດຂອງຮີດຄອງປະເພນີຂອງຄົນຊົນເຜົ່າເມືອງກອງ ແຕ່ເຂົາເຈົ້າໄດ້ດຳລົງຊີວິດ ເຂົ້າກໍຕ້ອງມີແຕ່ແຖວເລົ້ານີ້ກະ ເພາະວ່າເລົ້ານີ້ແມ່ນເລົ້າຂອງເຂົາເຈົ້າໄດ້ໄວ້ເຂົ້າ ສ່ວນຫຼາຍເອົາໄວ້ຢູ່ເຮືອນກະຄະລຳນະທຸກຄົນ. ຟ້າຝົນກໍບໍ່ຄ່ອຍໄດ້ດີ ມືດຄຶ້ມແບບນີ້ ປະມານຕອນແລງເດ້ ເຂົາເຈົ້າໄດ້ເຂົ້າຄອກເຂົ້າສວນເດ້ ເຂົ້າຄອກເຂົ້າເຮືອນ ງົວຄວາຍ ແຕ່ປະມານ 8 ໂມງເຊົ້າໆ ເຂົາເຈົ້າໄດ້ປ່ອຍຕາມນີ້ເລີຍ ເຂົາເຈົ້າບໍ່ໄດ້ລະ ເພາະວ່າລະກະ ສ່ວນຫຼາຍກະງົວຄວາຍກະມັນບໍ່ລອດ ເພາະວ່າເຂົາເຈົ້າໄດ້ຕີໄດ້ຂ້າເດ້ ເພາະວ່າມັນມີອັນ ແມງຕອກແມງຕົນຫຼາຍ ຢູ່ແຖວໝູ່ບ້ານນີ້ ເຂົາເຈົ້າໄດ້ເຮັດວຽກເຮັດງານ ມີແຕ່ແມງຕອກແມງຕົນ ແຖວໝູ່ບ້ານນີ້ ເຂດນີ້ແມ່ນເຂດມາຫ່າງຈາກຕົວເມືອງໄກໆ ອັນນີ້ຕາມພູຜາປ່າດົງເດ້ ທົ່ງພຽງ ເຂດດອຍປ່າທີ່ສຸດໃນຊົນນະບົດ ໃນເຂດພາກໃຕ້ຂອງລາວ ເຂດເມືອງນອງ ແຂວງສະຫວັນນະເຂດ ໝູ່ບ້ານລາປີດ ເມືອງນອງ ແຂວງສະຫວັນນະເຂດ. ໝູ່ບ້ານນີ້ບໍ່ຄ່ອຍໄດ້ດີ ບໍ່ຄ່ອຍໄດ້ສະໜຸກ ເພາະວ່າຍັງທຸກຍາກຕະຫຼອດຊີວິດໄປທຸກຄົນເອີຍ. ເພາະວ່າກິນນ້ຳຊຳປາກໍບໍ່ຄ່ອຍໄດ້ດີ ບໍ່ຄ່ອຍໄດ້ໄດ້ໃດ ເພາະວ່າເຂົາເຈົ້າດຳລົງຊີວິດມື້ນີ້ກໍມີໂອກາດຂອງເຮັດໄຮ່ເຮັດສວນ ຢູ່ເຂດນີ້ສ່ວນຫຼາຍເຮັດໄຮ່ເດ້ ສວນກໍບໍ່ຄ່ອຍໄດ້ມີເດ້ ເພາະວ່າສວນກໍມີຢູ່ແຕ່ບໍ່ຫຼາຍ ທຳມາຫາກິນເກົ່າໄກ່ເນາະ. ເອົາ ອັນນີ້ແມ່ນງົວຄວາຍໃນຊາວບ້ານເຂົາເຈົ້າເດ້ ບຸກຄົນປ່ອຍ ບຸກຄົນກໍຍັງບໍ່ທັນໄດ້ປ່ອຍ ປະມານ 5-6 ໂມງແລງ ແລ້ວເຂົາເຈົ້າໄດ້ເຂົ້າຄອກເຂົ້າເຮືອນ. ໝູ່ບ້ານນີ້ລູກໝູຍັງຫຼາຍເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ ປ້າ ສັດລ້ຽງເຂົາເຈົ້າຍັງຫຼາຍໆແຖວນີ້. ລິງມາເລາະມື້ນີ້ໄດ້ເຫັນລູກໝູ ປ້າ ງາມແທ້ເນາະ ລູກໝູນີ້. ເອົາ ເຂົາເຈົ້າໄດ້ລ້ຽງນະ ປະມານແຖວນີ້ເຂົາເຈົ້າໄດ້ຂາຍໂຕໜຶ່ງສ່ຳນີ້ 8-9 ແສນເດ້. ອັນນີ້ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ ເທົ່າໃດເບິດ 8 ແສນ 8 ແສນ. ເອົາແຕ່ກະພຸຍຢ່າງດຽວໃສ່ ແລ້ວກະຍາມຕອນແລງ ຕອນເຊົ້າ ເຂົາເຈົ້າໄດ້ອາບນ້ຳແບບນີ້ແຫຼະ ຖ່າຍກະຢູ່ນີ້ແຫຼະ. ປາໂຕ ຊົນນະບົດຫຼາຍແຮງທີ່ສຸດແຖວນີ້ເນາະ. ດິນຟ້າຝົນກະມີແຕ່ຂີ້ຕອກຂີ້ຕຸ່ມ. ເຫັນງົວເຂົາເຈົ້າໄດ້ປຸກໄວ້ບ່ອນເລົ້າເຂົ້າເດ້. ປາໂຕ ທັງຂີ້ທັງຍ່ຽວເລີຍ. ຢູ່ແຖວເຂດນີ້ກະມັນແຕກຕ່າງ. ຕອນນີ້ກຳລັງເລາະໃນໝູ່ບ້ານ. ວ້າ ຟ້າຝົນບໍ່ຄ່ອຍດີຊ້ຳ. ໂອ້ ທາງກໍມີຂີ້ຕົມຂີ້ຕອຍເນາະ. ແຖວນີ້ເຂົາເຈົ້າໄດ້ຕຳສິນເດ້ ເພາະວ່າສິນນີ້ ເພາະວ່າຍາມນີ້ຍາມເຂົາເຈົ້າໄດ້ໄປໄຮ່ໄປນາລະປະກ່ອນ. ອັນນີ້ຟືນໄຟເຂົາເຈົ້າໄດ້ເອົາໄວ້ແບບນີ້ເລີຍ. ເອົາ ອັນນີ້ເປັນຮູສວນຂອງເຂົາເຈົ້າເດ້ ເພາະຟືນໄຟນີ້ຍາມລະດູນີ້ກໍສະບາຍ ເພາະວ່າຝົນຟ້າອາກາດກໍບໍ່ຄ່ອຍໄດ້ຕົກໃສ່ ກະດັງກະມັນໄໝ້ໄວແທ້ເນາະ. ອັນນີ້ເປັນເຮືອນໄກ່ ເຂົາເຈົ້າໄດ້ເຮັດເຮືອນໄກ່ ເພາະວ່າທາງພຸ້ນແມ່ນເຮືອນເຂົາເຈົ້າໄດ້ຕັກນ້ຳຕຳເຂົ້າລະ ແຕ່ງຢູ່ທົ່ວກິນ. ເອົາ ມື້ນີ້ກໍຄືເລາະຊົນນະບົດ. ຕອນນີ້ແມ່ນມືດຄຶ້ມເລີຍທຸກຄົນ. ເອົາ ຄລິບນີ້ກໍຈົບພຽງເທົ່ານີ້ນະທຸກຄົນ ມື້ໜ້າອັບເດດໃໝ່ ເພາະວ່າຄລິບນີ້ເກັບກຳບັນຍາກາດໃນຊີວິດຂອງຊົນນະບົດ ຫ່າງຈາກຕົວເມືອງ ໃຫ້ FC ຫຼາຍຄົນຜູ້ຕິດຕາມຮັບຊົມນະ. ຄລິບນີ້ຈົບພຽງເທົ່ານີ້ ມື້ໜ້າກໍອັບເດດໃໝ່. ສະບາຍດີເບິດທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລິງຊົນນະບົດ.